ຳລັງກຽມອອກເນາະເຈົ້າ ກຳລັງກຽມ. ສະຖານທີ່ດົງ ເພິ່ນອອກມາເຊີນພະເວດຢູ່ພີ້ໄດ໋ບັດນີ້. ໂທ້ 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 ນ້ຳຟຣີ ນ້ຳຟຣີ. ຜູ້ຢາກຮູ້ຈັກ ຜູ້ຢາກຮູ້ຈັກ ເບິ່ງໄປ ເບິ່ງໄປ. ເຊີນຈັກກ່ອນເດ້ເນາະ ເອົາຈົນເບິດແດດພຸ້ນບໍ່? ມາພີ້ ມາພີ້ ມາພີ້ເດີ. ມານັ່ງແມ້ນີ້ ບ່ອນນີ້ ບ່ອນເພິ່ນປູນີ້ ປູແດງໄວ້ນີ້ ບ່ອນເພິ່ນປູມາຢູ່ແມ້ ປູແລ້ວມາຢູ່ແມ້ນີ້. ໂອ້ຍ ຝາກໄວ້ ນີ້ໄດ້ເພິ່ນຍັງເຮັດ ເອົາເຂົ້າມາທາງພີ້ກໍໄດ້ ໃກ້ຄູບາພຸ້ນ ອັນນີ້ ໄດ້ພຸ້ນ. ໄດ້ຄືດຽວນະ ໄດ້ແລ້ວ. ບັດນີ້ພໍ່ແມ່ພີ່ນ້ອງທີ່ເຂົ້າມາຮ່ວມພິທີເຮົາຫັ້ນ ໄດ້ທຽນໃສ່ຂັນໃສ່ໂອເດີ ຜູ້ໃດຖືທຽນໃສ່ຂັນໃສ່ໂອມາຫັ້ນ ຊິເຂົ້າພິທີທາງສາສະໜາໄຫວ້ພະຮັບສິນເດີ ບັດນີ້ເດີ. ໃຕ້ແມ່ທຽນນັ້ນ ຍົກ ນັ່ງລົງເດີ ນັ່ງລົງແດ່ ທຽນນະຫັ້ນ ທຽນນະຫັ້ນ. ນັ່ງລົງກ່ອນ ນັ່ງລົງກ່ອນ. ຂໍເຊີນນັ່ງລົງກ່ອນເດີ ບັດນີ້ ທາງເຄົາລົບສະຖານທີ່ ທາງຄວາມເຄົາລົບພິທີ ແມ່ນທາງສາສະໜາເຮົາ ເຮັດແລ້ວກໍໃຫ້ມັນເປັນທີ່ຖືກຕ້ອງ ເປັນຈົບເປັນງາມແກ່ບ້ານແກ່ເມືອງເຮົາ ເພາະວ່າບຸນພະເວດ ບຸນມະຫາຊາດ ເປັນບຸນທີ່ມີຄວາມສຳຄັນທາງພຸດທະສາສະໜາ. ອັນນີ້ສະຖານທີ່ດົງບ່ອນພະເວດອອກມາຢູ່ເນາະ. ເພິ່ນຊິມາເຊີນພະເວດເຂົ້າເມືອງບັດນີ້ ເຈົ້າ ບຸນພະເວດ. ເຂົ້າໄດ້ຢູ່ບໍ່ນ້ຳ? ຈັ່ງບໍ່ລຸກເບິ່ງ. ເມືອແລ້ວບໍ່ນີ້? ເພິ່ນຊິເມືອແລ້ວບໍ່ ຈັ່ງຫວ່ານເຂົ້າ ຄືຫວ່ານເຂົ້າຊະ. ຊອບຕາມລະບອບແບບເບື້ອງທີ່ຂອງເຈົ້າພະລາ ມາຊ້າງອ້ອຍມາແລ້ວບາດ ກັບບ້ານກັບເຮືອນແລ້ວພີ່ນ້ອງເອີຍ. ພະເວດເພິ່ນຕົກລົງປົງໃຈເມືອນຳພໍ່ແລ້ວບັດນີ້.